ບາຍດີທ່ານຜູ້ຊົມ ກັບມາພູດຄຸຍກັນເຊັ່ນເຄີຍ ທອກທາມກັບແມັກ ວັນທີ 7 ມີນາຄົມ ປີ 2026. ໃນ EP ນີ້ແມັກມີເລື່ອງລາວທີ່ວ່າສຸດປະທັບໃຈແທນຄົນໄທເນາະ ທີ່ວ່າໄທນັ້ນໃຫ້ຄວາມຫ່ວງໃຍ ແລະກໍໃຫ້ຄວາມສົນໃຈກັບຄຸນນະພາບຊີວິດຂອງຄົນໃນປະເທດ ແລະເປັນເລື່ອງຂອງຖະໜົນຫົນທາງ ອັນນີ້ກໍຄືແນ່ນອນຢູ່ແລ້ວ. ແລ້ວກໍໃນ EP ນີ້ກໍຄືຈະເປັນການພິກໂສມສະຕຣີດຟູດທີ່ວ່າຂາຍແບບທີ່ ຈະວ່າໄດ້ດີ ກໍຄືຂາຍແບບທີ່ວ່າຫາບເລ່ ຂາຍຕາມແຄມຖະໜົນເນາະ ທີ່ກຸງເທບ ພິກໂສມໃຫ້ມາເປັນແຫຼ່ງທີ່ວ່າສະດວກສະບາຍ ກໍຄືເປັນຮາວເກີເຊັນເຕີ ທ່ານຜູ້ຊົມ. ຮາວເກີກໍຄືຖ້າແປໄທກໍຄືເປັນຫາບເລ່ເນາະ ເປັນແຜງລອຍປະມານນີ້. ສະນັ້ນຄຳວ່າຮາວເກີເຊັນເຕີກໍຄືເປັນສູນຂອງແຜງລອຍ ໃຫ້ມັນເປັນລະບົບລະບຽບ ທ່ານຜູ້ຊົມ ກໍຈະເພີ່ມຄວາມສະດວກສະບາຍໃຫ້ກັບບັນດາພໍ່ຄ້າແມ່ຄ້າ ຈະໄດ້ບໍ່ຕ້ອງຕັ້ງແຜງຢູ່ຕາມຖະໜົນຫົນທາງເນາະ ກໍຄືຈະມາເປັນສູນທີ່ວ່າລວບລວມກັນເລີຍໃນທີ່ແຫ່ງດຽວ ແລ້ວກໍໜ້າຈະດຶງດູດຍອດຂາຍຫຼາຍຂຶ້ນ ເນື່ອງຈາກວ່າມັນສະອາດຂຶ້ນເນາະ ປອດໄພຂຶ້ນ ຄົນກໍຈະມາເດີນເລາະຫາຊື້ກິນສະຕຣີດຟູດ ທ່ານຜູ້ຊົມ. ເຊິ່ງແນ່ນອນເນາະວ່າສະຕຣີດຟູດຂອງໄທນີ້ຂຶ້ນຊື່ໃນລະດັບໂລກ ໃນເລື່ອງຂອງອາຫານການກິນ ມັນຈະເປັນເລື່ອງຂອງຜັດກະເພົາ ຫຼືວ່າຜັດໄທຕ່າງໆເນາະ ທີ່ວ່າຢູ່ລິມຖະໜົນຫົນທາງນີ້ກໍຄືອະລ່ອຍສຸດຍອດ ທ່ານຜູ້ຊົມ. ແມັກທີ່ວ່າໄດ້ເຄີຍໄປໄທ ເຖິງວ່າຈະບໍ່ໄດ້ເຂົ້າເມືອງກຸງ ຫຼືເມືອງຫຼວງເນາະ ໄປທ່ຽວທີ່ເມືອງຊາຍແດນ ເຊັ່ນວ່າອຸດອນ ໜອງຄາຍ ເປັນຕົ້ນ ຮູ້ສຶກວ່າສະຕຣີດຟູດ ອາຫານແຄມທາງນີ້ອະລ່ອຍເນາະ ຜັດກະເພົາລິມທາງທົ່ວໄປນີ້ແຫຼະ ອະລ່ອຍ ເປັນເອກະລັກດີ ທ່ານຜູ້ຊົມ. ລົດຊາດກໍຄືຈັດຈ້ານ ທ່ານຜູ້ຊົມ. ເຮົາຈະມາພູດຄຸຍກັນກ່ຽວກັບຮາວເກີເຊັນເຕີ ທ່ານຜູ້ຊົມ ທີ່ຕັ້ງໃນກຸງເທບມະຫານະຄອນ ຢູ່ທີ່ແຖວໆສວນລຸມພິນີ ທ່ານຜູ້ຊົມ. ເປັນທີໜຶ່ງກໍຄືເລື່ອງຂອງຈຸດເລີ່ມຕົ້ນຂອງໂຄງການ. ກຸງເທບມະຫານະຄອນນັ້ນໄດ້ເລີ່ມສ້າງຮາວເກີເຊັນເຕີແຫ່ງໃໝ່ທີ່ບໍລິເວນສວນລຸມພິນີ ປະຕູທີ 5 ຕົງກັນຂ້າມກັບໂຮງພະຍາບານຈຸລາລົງກອນ ສາຂາສະພາກາຊາດໄທ ຂໍອະໄພ. ເລີ່ມກໍ່ສ້າງໃນວັນທີ 27 ມິຖຸນາຍົນ ປີ 2568 ຫຼືວ່າປີ 2025 ທີ່ຜ່ານມາ, ເຊິ່ງໃນປົກກະຕິເນາະ ຄາດການວ່າຈະໃຊ້ງານໃນຕົ້ນປີນີ້ ທ່ານຜູ້ຊົມ. ນັ້ນແຫຼະ ຄາດການໃນຕອນນັ້ນວ່າຈະໃຊ້ງານໄດ້ໃນຕົ້ນປີນີ້ ແຕ່ວ່າກໍມີຄວາມຄາດເຄື່ອນເລັກນ້ອຍເນາະ ລ່າຊ້າເລັກນ້ອຍ ແຕ່ວ່າຄາດການວ່າຈະສາມາດໃຫ້ບໍລິການໄດ້ໄວໆນີ້ ພາຍໃນຊ່ວງພຶດສະພາ ທ່ານຜູ້ຊົມ. ກໍຄາດເຄື່ອນເລັກນ້ອຍ ປະມານເດືອນສອງເດືອນເນາະ ກໍຖືວ່າຍັງໂອເຄ. ເຊິ່ງແນວຄິດຫຼັກຂອງໂຄງການນີ້ກໍຄື ຍົກລະດັບອາຫານລິມທາງຂອງໄທ ຫຼືວ່າສະຕຣີດຟູດນີ້ແຫຼະ ໃຫ້ສະອາດປອດໄພ ແລະກໍເປັນລະບຽບ ຮັກສາເອກະລັກສະຕຣີດຟູດຂອງກຸງເທບມະຫານະຄອນ, ສ້າງພື້ນທີ່ຂາຍທີ່ໝັ້ນຄົງໃຫ້ກັບຜູ້ຄ້າຂາຍລາຍຍ່ອຍ ທ່ານຜູ້ຊົມ. ເຊິ່ງໂຕນີ້ແມັກຄິດວ່າມັນເປັນຂໍ້ດີ ແລ້ວກໍແມັກຄິດວ່າມັນສຸດຍອດ ແລ້ວກໍເມກເຊນຫຼາຍເນາະ ເພາະກຸງເທບມະຫານະຄອນນີ້ກໍເວົ້າໄດ້ວ່າເປັນເມືອງທີ່ວ່າຈະເລີນ ແລ້ວກໍສີວິໄລທີ່ສຸດ ເປັນອັນດັບຕົ້ນໆຂອງອາຊຽນ ແລ້ວກໍເປັນເມືອງທີ່ເປັນເມືອງຫຼັກຂອງໄທແມ່ນບໍ່? ສະນັ້ນ ອາການທີ່ວ່າມີສະຕຣີດຟູດ ຫຼືວ່າອາຫານລິມທາງທີ່ວ່າມັນ ຕ້ອງໃຊ້ຄຳວ່າເກະກະ ທ່ານຜູ້ຊົມເນາະ ແມັກບໍ່ໄດ້ໝາຍຄວາມວ່າພໍ່ຄ້າແມ່ຄ້າໄປເກະກະແຕ່ຢ່າງໃດ ແມັກໝາຍຄວາມວ່າການທີ່ມີອາຫານລິມທາງທີ່ມັນ ໃຊ້ຄຳວ່າບໍ່ເປັນລະບົບລະບຽບ ທ່ານຜູ້ຊົມເນາະ ມັນອາດຈະເຮັດໃຫ້ພາບລັກຂອງກຸງເທບມັນບໍ່ສອດຄ່ອງກັນ. ສະນັ້ນ ການທີ່ມີການດູແລເອົາໃຈໃສ່ເນາະ ຍົກລະດັບອາຫານລິມທາງໃຫ້ມາເປັນສູນເນາະ ມາເປັນຮ້ານຄ້າທີ່ວ່າລະບົບລະບຽບ ແລ້ວກໍປອດໄພ ທ່ານຜູ້ຊົມ. ເຊິ່ງແມັກວ່າມັນເປັນສິ່ງທີ່ດີຫຼາຍ ແລ້ວກໍເຮັດໃຫ້ພາບລັກຂອງກຸງເທບທີ່ວ່າເປັນເມືອງທີ່ວ່າຈະເລີນສີວິໄລນັ້ນ ມັນຍິ່ງຂຶ້ນ ທ່ານຜູ້ຊົມ. ແລ້ວກໍພໍ່ຄ້າແມ່ຄ້າກໍຍັງໄດ້ຂາຍອາຫານສະຕຣີດຟູດແບບດັ້ງເດີມ ບໍ່ໄດ້ປ່ຽນແປງຫຍັງ ພຽງແຕ່ວ່າມາລວມກັນຢູ່ທີ່ສູນຮາວເກີເຊັນເຕີເນາະ ສະອາດປອດໄພ ແລ້ວກໍເປັນລະບຽບ ທ່ານຜູ້ຊົມ. ອາດຈະເພີ່ມຍອດຂາຍໃຫ້ຫຼາຍຂຶ້ນຊະດ້ວຍຊ້ຳ. ສາມ ກໍຄືລາຍລະອຽດທີ່ສຳຄັນຂອງຮາວເກີເຊັນເຕີ ຮອງຮັບຜູ້ເຂົ້າໄດ້ສູງສຸດປະມານ 88 ຮ້ານ ທ່ານຜູ້ຊົມ. ໝາຍຄວາມວ່າພໍ່ຄ້າແມ່ຄ້າເນາະ ຈະເຂົ້າມາຂາຍຢູ່ທີ່ຮາວເກີເຊັນເຕີນີ້ປະມານ 88 ຮ້ານ ເຊິ່ງຂະໜາດຂອງຮ້ານປະມານ 2 ຄູນ 2 ເມດ ເຊິ່ງກໍອາດຈະບໍ່ໄດ້ໃຫຍ່ຫຍັງຫຼາຍ ແຕ່ວ່າກໍສາມາດທີ່ຈະຕັ້ງແຜງລອຍໄດ້ເນາະ ເພາະວ່າແນ່ນອນແຫຼະວ່າອາຫານສະຕຣີດຟູດ ອາຫານລິມທາງທີ່ເປັນແຜງລອຍ ເປັນຫາບເລ່ນະ ເຊິ່ງກໍບໍ່ໄດ້ໃຊ້ພື້ນທີ່ຫຼາຍຢູ່ແລ້ວແມ່ນບໍ່? ສະນັ້ນ ການທີ່ມີຂະໜາດຮ້ານປະມານ 2 ຄູນ 2 ເມດ ທີ່ວ່າເປັນມາດຕະຖານນີ້ ກໍຖືວ່າ ໂອເຄເລີຍແຫຼະ. ກໍຈະມີພວກອາຫານ, ເຄື່ອງດື່ມ, ຜັກ, ຜົນລະໄມ້ ແລະກໍອາຫານສົດຕ່າງໆ ທ່ານຜູ້ຊົມ. ເວລາເປີດບໍລິການກໍປະມານແບ່ງເປັນສອງສ່ວນເນາະ. ຊ່ວງແລກກໍຄື 5 ໂມງເຖິງ 16 ໂມງ, ຊ່ວງທີສອງກໍຄື 16 ໂມງຫາ 24 ໂມງ ຫຼືວ່າ 24 ໂມງ, ເຊິ່ງກໍໄດ້ວ່າ 24 ຊົ່ວໂມງເນາະ ເປັນສອງກະແບ່ງກັນ ຮອງຮັບຄົນທຳງານ, ນັກທ່ອງທ່ຽວ ແລະກໍຄົນເມືອງທີ່ຈະເຂົ້າມາໃຊ້ບໍລິການເນາະ, ບໍ່ວ່າຈະເປັນນັກທ່ອງທ່ຽວ ຫຼືວ່າຄົນໃນເມືອງກຸງເທບເອງ ຫຼືຈະເປັນຄົນທຳງານເນາະ ກະດຶກກະຄ່ຳກໍສາມາດເຂົ້າມາໃຊ້ບໍລິການ, ເຂົ້າມາກິນ, ເຂົ້າມາດື່ມຢູ່ທີ່ຮາວເກີເຊັນເຕີນີ້ໄດ້, ເຊິ່ງກໍເປັນໄອເດຍທີ່ວ່າດີຫຼາຍ ທັງຜູ້ທີ່ຈະເຂົ້າມາໃຊ້ບໍລິການ ເລາະຫາຂອງກິນ ແລ້ວກໍທາງຜູ້ພໍ່ຄ້າແມ່ຄ້າຈະໄດ້ປອດໄພເນາະ, ກໍຄືຈະໄດ້ປອດໄພຢູ່ທີ່ເປັນຕຶກອາຄານ ເປັນຮາວເກີເຊັນເຕີເນາະ, ຈະບໍ່ຕ້ອງຢູ່ທີ່ລິມຫົນທາງ ກໍອາດຈະມີອັນຕະລາຍເນາະ, ວ່າຈະເປັນລົດບົນຖະໜົນ ອາດຈະມີການເສຍຫຼັກ ອຸບັດຕິເຫດຕ່າງໆ ເຊິ່ງມັນກໍເປັນເລື່ອງທີ່ບໍ່ຄາດຄິດ. ສະນັ້ນກໍເປັນເລື່ອງທີ່ວ່າດີຫຼາຍສຳລັບຕັ້ງໂຕນີ້ຂຶ້ນມາ ແລ້ວກໍລົດຄວາມແອອັດ ຄວາມເກະກະ ທ່ານຜູ້ຊົມ ແລ້ວກໍສ້າງພາບລັກໃຫ້ກັບກຸງເທບຍົກລະດັບໄປອີກຂັ້ນ. ຫ້າ ກໍຄືເວົ້າເລື່ອງເຖິງການເດີນທາງ ຢູ່ໃກ້ກັບ BTS ສາລາແດງ ທາງອອກໝາຍເລກ 6 ແລ້ວກໍໃກ້ກັບ MRT ສວນລຸມພິນີ ທາງອອກໝາຍເລກ 1 ເນາະ. ຫົກ ກໍຄືການແກ້ບັນຫາທາງເທົາ ແລ້ວກໍການຈະລາຈອນ ລົດການຕັ້ງຮ້ານບົນຖະໜົນນະ ກໍຄືລົດບັນຫາເນາະ, ລົດບັນຫາການຕັ້ງຮ້ານບົນຖະໜົນທາງເທົາ ຄືທີ່ແມັກໄດ້ເວົ້າໄປນັ້ນແຫຼະ ວ່າເມື່ອມີສະຕຣີດຟູດທີ່ວ່າມັນຕັ້ງລຽງລາຍຢູ່ຕາມຖະໜົນທາງເທົາເນາະ ອາດຈະເຮັດໃຫ້ມັນເກີດຄວາມບໍ່ສະດວກຂອງທາງເທົາ ແລ້ວກໍເລື່ອງຂອງພາບລັກຕ່າງໆ ເຊິ່ງຮາວເກີເຊັນເຕີນີ້ກໍຈະໄປແກ້ໄຂໂຕນີ້ໄດ້ຢ່າງຕົງຈຸດ ກໍຄືເປັນຈັດສັນເປັນລະບົບລະບຽບທາງເດີນ ແລ້ວກໍການຈະລາຈອນກໍຈະຄ່ອງຕົວຂຶ້ນ ແລ້ວກໍເມືອງນັ້ນກໍດູເປັນລະບົບລະບຽບ ແລ້ວກໍມີຄວາມສວຍງາມຫຼາຍຂຶ້ນເນາະ ເພີ່ມພາບລັກໃຫ້ກັບກຸງເທບມະຫານະຄອນ. ແລ້ວກໍຕໍ່ມາກໍເປັນເລື່ອງຂອງໂອກາດໃໝ່ຂອງຜູ້ຄ້າລາຍເດີມ ທ່ານຜູ້ຊົມ. ນັ້ນແຫຼະ ເປັນໂອກາດໃໝ່ຂອງຜູ້ຄ້າລາຍເດີມ ຄວາມໝາຍກໍຄືສ້າງໂອກາດໃໝ່ ສ້າງຄວາມສະດວກສະບາຍໃຫ້ກັບຜູ້ຄ້າຂາຍດັ້ງເດີມເນາະ. ແນ່ນອນ ຊັດເຈນວ່າໃຫ້ສິດຜູ້ຄ້າຈາກຖະໜົນສາລະສິນ ທີ່ວ່າມີການຄ້າຂາຍກ່ອນເນາະ ກໍຄືພໍ່ຄ້າແມ່ຄ້າທີ່ວ່າຫາບເລ່ ທີ່ວ່າຂາຍແຜງລອຍຢູ່ ນະ ຈຸດນັ້ນກ່ອນແລ້ວ ການທີ່ຮາວເກີເຊັນເຕີສ້າງຂຶ້ນມາ ແລ້ວກໍຮອງຮັບໄດ້ຜູ້ຄ້າ 88 ຮ້ານນີ້ນະ ກໍຄືຈະໃຫ້ສິດກັບຜູ້ທີ່ຄ້າຂາຍມາກ່ອນ. ເຊິ່ງໂຕນີ້ກໍແມັກກໍວ່າເປັນເລື່ອງທີ່ມັນຮູ້ສຶກດີ ແລ້ວກໍປະທັບໃຈຫຼາຍແທນຊາວໄທ ໂດຍສະເພາະກໍຄືຜູ້ຄ້າຜູ້ຊາວຂາຍຢູ່ທີ່ບໍລິເວນນັ້ນ ທ່ານຜູ້ຊົມ. ນັ້ນແຫຼະກໍຄືການຄິດຮອບຄອບເນາະ ສຸດຍອດຫຼາຍທ່ານຜູ້ຊົມໂຕນີ້. ແລ້ວກໍຊ່ວຍໃຫ້ມີພື້ນທີ່ຄ້າຂາຍຖາວອນ. ແນ່ນອນເນາະວ່າແຜງລອຍ ຫຼືວ່າຫາບເລ່ນີ້ມັນກໍອາດຈະຫາບເລ່ໄປກໍຊື່ກໍບອກແລ້ວເນາະວ່າຫາບເລ່ເນາະ ກໍຄືມັນອາດຈະບໍ່ແນ່ນອນເນາະ ໃນເລື່ອງຂອງການຈະລາຈອນຕິດຂັດ ໃນເລື່ອງຂອງຄວາມປອດໄພຕ່າງໆ. ແຕ່ວ່າການທີ່ມີຮາວເກີເຊັນເຕີຂຶ້ນມານີ້ກໍຄືຈະເປັນພື້ນທີ່ຂາຍຂອງຖາວອນຢ່າງແນ່ນອນເນາະ ສ້າງລາຍໄດ້ຢ່າງຍັ່ງຍືນ ແລ້ວກໍອາດຈະເພີ່ມຂຶ້ນເທົ່າໃດຊ້ຳທ່ານຜູ້ຊົມ ເນື່ອງຈາກວ່າຈະດຶງດູດຜູ້ຄົນເຂົ້າມາເລາະຫາເລາະຊື້ກິນຫຼາຍຂຶ້ນ. ກໍປະມານນີ້ທ່ານຜູ້ຊົມ ສຳລັບຮາວເກີເຊັນເຕີເນາະ ກັບລາຍລະອຽດຄ່າວໆທີ່ແມັກນັ້ນໄດ້ໄປຄັດສັນຈາກບົດຄວາມທີ່ວ່າຍາວຫຼາຍເນາະ ຈາກຫຼາຍໆເວັບໄຊ ຫຼາຍເພຈຂອງໄທທີ່ວ່າໄດ້ລົງຂໍ້ມູນກ່ຽວກັບຮາວເກີເຊັນເຕີ ແມັກກໍໄດ້ໄປລຽບລຽງ ແລ້ວກໍວິເຄາະສະຫຼຸບໂດຍຫຍໍ້ມາພູດຄຸຍກັບທ່ານຜູ້ຊົມ ກໍເປັນປະມານນີ້ກໍແລ້ວກັນ. ແມັກຄິດວ່າເປັນໂຄງການທີ່ວ່າດີຫຼາຍເນາະ ກັບການຈັດສັນສະຖານທີ່ຂາຍຂອງທີ່ວ່າເປັນລະບຽບລຽບຮ້ອຍ ສະອາດ ແລ້ວກໍປອດໄພໃຫ້ກັບຜູ້ຄ້າຊາວຂາຍ ລວມເຖິງເປັນມິດກັບນັກທ່ອງທ່ຽວເນາະ ທີ່ວ່າຈະມາໃຊ້ບໍລິການ ແລ້ວກໍເຂົ້າມາເລາະຊອກກິນສະຕຣີດຟູດໄທໄດ້ຢ່າງສະບາຍໃຈເນາະ ຈະບໍ່ກັງວົນເລື່ອງຂອງຄວາມປອດໄພຕ່າງໆເນາະ ເພາະວ່າຖ້າເປັນລິມທາງນີ້ກໍອາດຈະມີອັນຕະລາຍທີ່ເຮົາບໍ່ຄາດຄິດທ່ານຜູ້ຊົມ. ແນ່ນອນວ່າເປັນໂຄງການທີ່ວ່າດີສຸດໆ ແລ້ວກໍກຸງເທບນີ້ກໍແມັກກໍໄດ້ຂ່າວວ່າເປັນໂຄງການນຳຮ່ອງເນາະ ທີ່ວ່າເປັນຕົ້ນແບບນັ້ນນະ. ຕໍ່ໄປກໍອາດຈະມີຮາວເກີເຊັນເຕີນະ ຢູ່ທີ່ຫຼາຍໆຈຸດ ຫຼືວ່າໄປຕາມຫຼາຍຈັງຫວັດທ່ານຜູ້ຊົມ. ເຊິ່ງເລື່ອງຂອງ EP ນີ້ກໍປະມານນີ້ກໍແລ້ວກັນ. ທ່ານຜູ້ຊົມທີ່ວ່າຟັງມາເຖິງຈຸດນີ້ເນາະ ມີໂຕໃດຈະມາແລກປ່ຽນ ແລ້ວກໍພູດຄຸຍກັນກັບມຸມມອງຂອງແມັກ ແລ້ວກໍທ່ານຜູ້ຊົມເອງ ກໍເຕັມທີ່ທີ່ກ່ອງຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.